ລູກເຄິ່ງຊະບໍ່? ໂດຍ. ເຄິ່ງໃດບາດນີ້? ເຄິ່ງໄທ. ໂອ້ ເປັນລູກເຄິ່ງໄທ ລູກເຄິ່ງໄທ ລູກເຄິ່ງລາວບໍ່? ໂດຍ. ມີແມ່ ຫຼື ມີພໍ່ເປັນຄົນໄທ? ພໍ່. ພໍ່ເປັນຄົນໄທ. ໂດຍ. ໂອ້. ເທື່ອທີສອງເນາະ ສຳລັບສາວໂສດໜ້າໃໝ່ເຮົາ. ເອົາ ສະບາຍດີເນາະ. ສະບາຍດີ. ມາມື້ນີ້ຄືງາມກວ່າເກົ່ານ້ອງຫຼ້າ. ກັບມາມື້ນີ້ງາມກວ່າເກົ່າເດ້ພີ່ນ້ອງເອີຍ. ສຳລັບນ້ອງພິມຫຍັງນະ? ນ້ອງທິບ ພາວັນ. ທິບ ພາວັນ ທິບເດ້ເນາະ. ໂດຍ. ທິບເດີພີ່ນ້ອງເດີ ບໍ່ແມ່ນພິມເນາະ ທິບ ພາວັນ. ໂດຍ. ເປັນຜູ້ສາວໂສດພີ່ນ້ອງເອີຍເນາະ ເຖິງອອກມາເປີດໃຈ ມື້ນັ້ນກະຜ່ານມາ ມື້ນີ້ກະຊິມາອັບເດດອີກເທື່ອໜຶ່ງຫັ້ນນະເນາະ. ກະຫຼັງຈາກທີ່ເປີດໃຈມື້ນັ້ນກະມີແບບໜຸ່ມໆເນາະ ກະຂໍລາຍ ຂໍເຟສມາກະມີຢູ່ ແຕ່ວ່າລ່າສຸດນີ້ ຄົນທີ່ຂໍບ່າວລາວມາ ທາງນ້ອງວ່າເພິ່ນແບບວ່າຍັງສຸຂະພາບບໍ່ຄ່ອຍສົມບູນບໍ ບໍ່ຄ່ອຍແຂງແຮງ. ໂດຍ. ໂດຍ. ອັນໂຕນີ້ນະ ຄືທາງບ່າວລາວນີ້ບໍ່ຮູ້ມາກ່ອນເດ້ພີ່ນ້ອງເອີຍ. ແຕ່ຕອນນີ້ກໍຍັງຄຸຍກັນຢູ່ບໍ່? ກະເພິ່ນບໍ່ໄດ້ໂທມາເລີຍເດ້ ເພິ່ນໂທມາໄດ້ສອງສາມມື້. ໂດຍ. ແລະຄົນອື່ນເດ້ ຍັງມີໂທມາຢູ່ບໍ່? ໂດຍ. ກໍມີຢູ່ເນາະ. ໂດຍ. ນ້ອງທິບ ພາວັນ ຄືວ່າເປັນລູກເຄິ່ງຊະບໍ່? ໂດຍ. ເຄິ່ງໃດບາດນີ້? ເຄິ່ງໄທ. ໂອ້ ເປັນລູກເຄິ່ງໄທ ລູກເຄິ່ງໄທ ລູກເຄິ່ງລາວບໍ່? ໂດຍ. ມີແມ່ ຫຼື ມີພໍ່ເປັນຄົນໄທ? ພໍ່. ພໍ່ເປັນຄົນໄທ. ໂດຍ. ໂອ້ ພໍ່ຢູ່ຈັງຫວັດໃດນ້ອງລະ? ຂອນແກ່ນ. ກໍສຳເພາະແບບວ່າ ສະໄຕຂອງນ້ອງກໍອອກແບບວ່າໄວລຸ້ນທາງຝັ່ງນັ້ນແຫຼະນະພີ່ນ້ອງເອີຍ. ອອກແບບ ເຊື່ອວ່າໄວລຸ້ນທາງຝັ່ງນັ້ນກໍແມ່ນເນາະ ເປັນຢູ່ຂອນແກ່ນ ວ່າຊັ້ນ ເປັນພໍ່ກໍດີ. ແຕ່ວ່າຕອນນີ້ທາງພໍ່ກໍຍັງບໍ່ທັນໄດ້ເລີກລາກັນກັບແມ່ແມ່ນບໍ່? ເພິ່ນເລີກກັນແຕ່ນ້ອງຍັງນ້ອຍໆ. ນ້ອງຍັງບໍ່ຮູ້ອີໂໜອີເໜຫຍັງ. ໂທດເດີ ອັນຕອນນັ້ນ ຕອນເກີດນະ ນ້ອງເກີດຢູ່ລາວ ຫຼື ຢູ່ໄທ? ຢູ່ໄທ. ອໍ ເກີດຢູ່ໄທ. ໂດຍ. ມີໃບແຈ້ງກົງແຈ້ງເກີດຮຽບຮ້ອຍແມ່ນບໍ່? ໂດຍ. ມີພາສປອດຮຽບຮ້ອຍ. ພາສປອດ. ໂດຍ. ນ້ອງມີບັດປະຊາຊົນໄທແລ້ວບໍ່? ໂດຍ. ສະແດງວ່ານ້ອງນີ້ເປັນທັງໄທທັງລາວເນາະ. ໂດຍ. ຢູ່ໄທກໍໄດ້ ຢູ່ລາວກໍສະບາຍ. ໂດຍ. ຢູ່ລາວກໍມີບັດລາວ ຢູ່ໄທກໍມີບັດໄທ ພີ່ນ້ອງເອີຍ. ໂອ້ ບໍ່ທຳມະດາເດ້ນ້ອງນີ້. ນ້ອງໄປຮຽນຢູ່ລາວ ຫຼື ຢູ່ໄທນີ້? ນ້ອງບໍ? ໂດຍ. ນ້ອງເຄີຍຮຽນຢູ່ໄທ. ຢູ່ລາວນີ້ອອກຕັ້ງແຕ່ ມ.1. ຢູ່ໄທນະ ນ້ອງຈົບຮອດຫ້ອງໃດ ມ.1 ບໍ່? ຢູ່ໄທບໍ? ນ້ອງ ໂດຍ ນ້ອງກະກຳລັງຮຽນ ນ້ອງກະແບບ ຮຽນຮອດ ປ.ໃດຢູ່ໄທນະ? ຢູ່ໄທບໍ? ຮອດ ມ.4 ແຫຼະ. ໂອ້ ຕອນນີ້ກະນ້ອງກະຮຽນອອນລາຍ. ໂດຍ ໂດຍ ໂດຍ. ຈົບ ມ.4 ຢູ່ໄທ. ບັດມາລາວໄດ້ຈົບ ປ.ຫຍັງລາວບາດນີ້? ຕົວລາວນີ້ອ່ານໄດ້ຂຽນເປັນຢູ່ບໍ່ນີ້? ບໍ່ໄດ້ ອ່ານໄດ້ແຕ່ຕົວໄທ. ໂອ້ ຫາກຕົວລາວນີ້ກະ ໂດຍ ໂດຍ ອ່ານໄດ້ແດ່ ບໍ່ໄດ້ແດ່. ໂດຍ ເອົາງ່າຍໆ ຖ້າຕົວລາວນີ້ ຕົວໄດ້ບໍ່ໄດ້ເນາະ. ໂດຍ. ແຕ່ສ່ວນມາກນີ້ຊິຖະໜັດ ຊິເກັ່ງໄປທາງພາສາໄທ. ໂດຍ. ສຳພໍຊະເນາະ ເວລາເຮົາທັກມາຫານ້ອງ ນ້ອງຈັ່ງວ່າ ຄ່ະ ຄ່ະ ຫັ້ນນະ. ໂອເຄ ພີ່ນ້ອງເອີຍ ກໍຄືທາງນ້ອງເພິ່ນນີ້ເປັນລູກເຄິ່ງລາວໄທເຕັມໂຕເນາະ. ໂດຍ. ມີພໍ່ເປັນຄົນໄທ. ໂດຍ. ມີແມ່ເປັນຄົນລາວ. ໂດຍ. ແຕ່ວ່າພໍ່ຂອງນ້ອງຕອນນີ້ກໍຍັງແບບວ່າຕິດຕໍ່ ໂດຍ ຄຸຍກັນຢູ່ບໍ່? ໂດຍ. ຕິດຕໍ່ແດ່ ແບບນານໆ ແບບເຫິງໆເທື່ອ. ໂດຍ ໂດຍ ໂດຍ. ອັນແຫຼະເນາະ ອອກມາເປີດໃຈແບບນີ້ ພໍ່ເພິ່ນບໍ່ວ່າຫຍັງຕິນ້ອງລະ? ບໍ່ວ່າຫຍັງເດີພີ່ນ້ອງເອີຍເນາະ. ເພິ່ນຢູ່ຂອນແກ່ນເພິ່ນວ່າ ຂອນແກ່ນກໍເປັນພາກອີສານເຮົານີ້ແຫຼະພີ່ນ້ອງເອີຍເນາະ. ໂດຍ. ນ້ອງກໍໄປມາຫາເພິ່ນຢູ່ບໍ່? ຫາພໍ່ຢູ່ບໍ່? ກໍເຄີຍໄປເທື່ອໜຶ່ງ ໄປຫາເພິ່ນ. ໂອ້ ເຄີຍໄປຫາເພິ່ນເທື່ອໜຶ່ງ. ໂດຍ. ດົນແລ້ວບໍ່? ຕາມຫາເພິ່ນຄັ້ງແລກ ແລ້ວກໍໄປຫາເພິ່ນດົນແລ້ວ. ແຕ່ວ່າເຈີກັນແລ້ວ? ໂດຍ. ກໍເຈີກັນຢູ່ ກໍຕິດຕໍ່ ເວົ້າຕໍ່ຄຸຍກັນໄດ້ເນາະກັບພໍ່ເນາະ. ໂດຍ. ຈັ່ງໃດບາດນີ້ພີ່ນ້ອງເອີຍເນາະ ເປັນລູກເຄິ່ງຫັ້ນແຫຼະ ຖືວ່າ ຄັນວ່າພື້ນແບບວ່າໜ້າທີ່ການງານແນວນີ້ ນ້ອງກໍແບບວ່າຂ້າມໄປນີ້ແບບວ່າໄປຫາເຮັດງານນີ້ ຫາງານທຳກໍໜ້າຊິໄດ້ເລີຍເດ້ເນາະ ໜ້າຊິສະດວກສະບາຍເດ້ ເພາະວ່າມີບັດ ເຂົາຮຽກວ່າມີບັດປະຊາຊົນ ແມ່ນບໍ່? ໂດຍ. ນ້ອງຍັງຊິໄປຢູ່ບໍ່ນີ້? ຄິດວ່າຊິໄປຢູ່ບໍ່? ຖ້າມີເງິນກໍໄປ. ໂອ້. ນ້ອງບໍ່ມີເງິນລົງ. ໂດຍ ບໍ່ມີເງິນ. ໂດຍ. ເພາະວ່າໂອກາດທີ່ວ່ານ້ອງຂ້າມໄປໄທນະ ກໍຊິມີແບບວ່າ ມັນກໍຊິມີການງານຫັ້ນນະພີ່ນ້ອງເອີຍ ທີ່ວ່າຫຼາກຫຼາຍກວ່າຢູ່ບ້ານເຮົາ ຫຼືວ່າຢູ່ບ້ານແມ່ຂອງນ້ອງຫັ້ນແຫຼະ. ໂດຍ. ກໍຄືຢູ່ລາວ ບ້ານແມ່ຂອງນ້ອງ. ໂດຍ. ມາເປີດໃຈຢູ່ລາວ ບັດຖ້າເກີດວ່າມີໜຸ່ມໆຝັ່ງໄທ ຫຼືວ່າບັນດາປ້າໆເສຍໆນີ້ ເພິ່ນເຫັນນີ້ ເພິ່ນຢາກໄດ້ໄປເຮັດວຽກ ໄປທຳງານນຳ ໄປຢູ່ນຳນີ້ ເຈົ້າວ່າຊິເຂົ້າທາງນ້ອງເລີຍບໍ່ຈັກ ແບບວ່າໄປມາສະດວກສະບາຍ ແມ່ນບໍ່? ຊິໄປບໍ່ລະ? ໄປໄດ້ບໍ່ລະ? ເທື່ອໜຶ່ງນີ້ ຖ້າຕ້ອງມີຜູ້ພາໄປເດ້ ຖ້າວ່າ ໂອ້ ມາບ່ອຍໆ ຫຼາຍໆເທື່ອນີ້ ເຈົ້າຊິໄປນຳຢູ່. ໂດຍໆ ຕ້ອງມີຄົນພາໄປເນາະ. ໂດຍ. ຕອນນີ້ຄືຢ່າງສົມມຸດວ່າໃຫ້ນ້ອງຂ້າມໄປເອງນີ້ ກ້າໄປຢູ່ບໍ່? ກ້າ. ໄປໄທນີ້ແບບຄວບໄປເອງນີ້ນະ ຄືສົມມຸດນ້ອງໄປ ເອົາໄປບ້ານເກີດພໍ່ຂອງນ້ອງຊະນີ້ ນ້ອງກ້າໄປຢູ່ບໍ່? ກະກ້າຢູ່. ກ້າຢູ່. ໃຫ້ໄປຄົນດຽວນີ້ໄດ໋. ໂດຍ. ອໍ ເຄີຍໄປຢູ່ບໍ່ ແບບວ່າເດີນທາງໄປເອງຫັ້ນນະ? ໂດຍ. ເຄີຍໄປເນາະ? ໂດຍ. ເຄີຍໄປເຄີຍມາ ໄປຖືກເນາະ? ໂດຍ. ນຶກວ່າໄປບໍ່ຖືກອີກ. ເຄີຍເຂົ້າຮອດກຸງເທບແລ້ວບໍ່ນີ້? ຍັງບໍ່ເຄີຍເນາະ? ໂດຍ. ໄປຮອດແຕ່ຂອນແກ່ນບໍ່? ໂດຍ. ຍັງບໍ່ເຄີຍໄປຮອດກຸງເທບພີ່ນ້ອງເອີຍ. ໂດຍ. ໂອ້ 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 ອ່ະ ກໍຄືມື້ນີ້ກໍອອກມາເປີດໃຈຄືເກົ່າຫັ້ນແຫຼະ. ສ່ວນວ່າເປີດໃຈກໍ ມັນກໍມີທັງໜຸ່ມໄທໜຸ່ມລາວໄດ໋ ຊິທັກມາຈີບມາຄຸຍນ້ອງຫັ້ນນະເນາະ. ໂດຍ. ແຕ່ສ່ວນມາກກໍຊິເປັນໜຸ່ມໄທຫັ້ນແຫຼະພີ່ນ້ອງເອີຍເນາະ ເພາະວ່າ ໂດຍ FC ບ່າວລາວພາເພີນນີ້ກໍສ່ວນມາກກໍຊິເປັນພີ່ນ້ອງທາງຝັ່ງໄທຄືຫຼາຍສຸດນັ້ນນະເນາະ. ຄົນທີ່ເບິ່ງນີ້ນະ 70 ເປີເຊັນແລ້ວເປັນ FC ທາງຝັ່ງໄທ. ໂດຍ. ນັ້ນນະ ລອງລົງມາກໍຄືລາວ. ໂດຍ. ອັນດັບສາມແມ່ນຕ່າງປະເທດ. ໂດຍ. ອາເມລິກາ. ໂດຍ. ທີ່ວ່າຕິດຕາມບ່າວລາວຢູ່ຫັ້ນນະ. ໂດຍ. ເນາະ. ໂດຍ. ອ່ະ ພີ່ນ້ອງເອີຍເນາະ ອັນນີ້ກໍດີ ສຳລັບສາວໂສດ ນ້ອງທິບພະວັນ ພີ່ນ້ອງເອີຍເນາະ. ໂດຍ. ນ້ອງກໍເປັນແບບວ່າ ກໍເປັນລູກສາວດຽວ ລູກສາວກົກກໍຢູ່ນີ້ວ່າຊັ້ນເນາະ ເປັນລູກສາວໂທນ ລູກສາວຄິດຄີງຢູ່ນີ້ເລີຍເນາະ ຜູ້ດຽວໂດດໆ. ໂດຍ. ອອກມາເປີດໃຈກໍເພື່ອວ່າຢາກໄດ້ຄົນທີ່ແບບວ່າມາຊັບພອດດູແລເທກແຄນ້ອງ. ໂດຍ. ຄວາມຝັນຂອງນ້ອງນະ ຢາກໄດ້ຫຍັງນ້ອງລະ? ຄວາມຝັນຂອງນ້ອງບໍ? ໂດຍ. ກໍຢາກມີແດ່ແຫຼະ. ຢາກມີຫຍັງນ້ອງ? ແບບ ຄວາມຝັນນ້ອງ. ຄວາມຝັນນ້ອງບໍ? ແບບ ໂດຍ. ຢາກມີຮ້ານເປັນຂອງຕົວເອງ ແລ້ວກໍລົດ. ຢາກມີຮ້ານກັບລົດເປັນຂອງຕົວເອງ. ໂດຍ. ໂດຍ. ລົດຫຍັງນ້ອງລະ ລົດນີ້? ກະລົດຈັກກໍໄດ້ ລົດໃຫຍ່ກໍໄດ້. ຄັນວ່າພື້ນລົດໃຫຍ່ຊິຂັບເປັນບໍ່ເນາະ? ບໍ່ ຕົ້ນນີ້ ຊິຂັບເປັນບໍ່? ໂອ້ ແດດສ່ອງ ແດດສ່ອງ ລົດໃຫຍ່ນີ້ມັນຊິຂັບຍາກໃດ໋ ຊິຂັບເປັນບໍ່ບາດນີ້ ລົດໃຫຍ່? ຂໍໃຫ້ມີກ່ອນເນາະ. ໂດຍ. ຄັນມີມັນຫາກຊິເປັນເອງເນາະ. ໂດຍ. ແມ່ນແຫຼະ ຂໍໃຫ້ມີ ເພິ່ນວ່າຄັນມີກໍຊິເປັນເອງ. ໂດຍ. ກະຫັ້ນແຫຼະພີ່ນ້ອງເອີຍເນາະ ກໍຄືທັງ ຖ້າເກີດວ່າຜູ້ໃດເພິ່ນສົນອົກສົນໃຈເນາະ ຢາກເວົ້າຢາກຄຸຍກັບນ້ອງ ກໍທັກມາພີ່ນ້ອງເອີຍນະ ທັກມາ ແອັດມາເອົາເຟສເອົາລາຍນຳບ່າວລາວໄດ້ເນາະ ເພາະວ່າທາງນ້ອງເພິ່ນກໍສະດວກແຈກທັງເຟສທັງລາຍຫັ້ນແຫຼະພີ່ນ້ອງເອີຍ. ເປັນແນວໃດ ຫາວນອນບໍ່ ຫຼືວ່າຊິເອື້ອມ? ແບບຫາວນອນ. ອໍ ຫາວນອນ ບັນຍາກາດມັນໜ້ານອນບໍ່? ໂດຍ. ແຕ່ວ່າແມ່ຂອງນ້ອງຕອນນີ້ກໍເພິ່ນກໍໄປທຳງານບໍ່? ໂດຍ. ອໍ ໄປທຳງານເນາະ. ເປັນໃດນ້ອງ ປວດຂາບໍ່? ປວດຂາ. ນັ່ງດົນຫຼາຍປວດບໍ່? ໂດຍ. ອົດເອົາ ອົດເອົາ ຈັກເລັກຈັກໜ້ອຍ. ອ່ະ ກໍຂໍໃຫ້ທາງນ້ອງເພິ່ນສົມຫວັງພີ່ນ້ອງເອີຍເນາະ ສົມຮັກສົມຫວັງ ໂດຍ ໄດ້ເຈີແຕ່ຄົນທີ່ວ່າຈິງຈັງ ແລະກໍຈິງໃຈພີ່ນ້ອງເອີຍເນາະ. ອັນນີ້ກໍ ຝາກແດ່ເດີເນາະ FC ທາງຝັ່ງໄທເນາະ ຄິດຊະວ່າເປັນລູກໃນບ້ານຫວານໃນສວນເດີພີ່ນ້ອງເດີເນາະ ຢ່າມາຫຼອກມາລວງ ຢ່າມາຕົວະມາຕົ້ມນ້ອງໄດ້ ຄັນວ່າບໍ່ຮັກບໍ່ແພງກັນກໍດີເນາະ. ໜຸ່ມໃດຊິຊັບພອດນ້ອງໜັກໆນີ້ ໜຸ່ມນັ້ນເອົາໃຈໜູໄປຄອບຄອງເລີຍ. ບໍ່? ໂດຍ. ໂອ້ ຄັນຊັບພອດໄດ້ແລ້ວເອົາໃຈໄປເລີຍ. ໂດຍ. ຈັດໄປພີ່ນ້ອງເອີຍເນາະ ກໍຄືເພິ່ນກໍມີແບບ ສຳລັບໜຸ່ມໆທີ່ຊິທັກມາຈີບນີ້ ນ້ອງໄດ້ຈຳກັດອາຍຸໄວ້ເລີຍເດີພີ່ນ້ອງເອີຍເນາະ ຄືບໍ່ເກີນ 50 ປີຫັ້ນແຫຼະ ທາງນ້ອງເພິ່ນເນາະ ເນາະ. ໂດຍ. ເກີນ 50 ປີພີ່ນ້ອງເອີຍເນາະ ກໍຄືທັກມາຈີບມາຄຸຍໄດ້ ເບິ່ງນ້ອງຄືຊິປວດແຂ້ງປວດຂາແຫຼະພີ່ນ້ອງເອີຍ ນັ່ງດົນຫຼາຍແບບບໍ່ຖະໜັດແດ່ນະ ນັ່ງແນວນີ້ເນາະ. ໂດຍ. ເຮົາກໍຊິໄດ້ຈົບຄລິບໄວ້ສ່ຳນີ້ແຫຼະພີ່ນ້ອງ ແດດກໍສ່ອງແຫຼະ ປົກຜ້າໄວ້ກໍບໍ່ຢູ່ແຫຼະເນາະ. ໂດຍ. ຂອບຄຸນ FC ທີ່ເຂົ້າມາເບິ່ງມາຊົມເດີ ຝາກກົດໄລກົດແຊ ກົດຕິດຕາມພີ່ນ້ອງເອີຍ. ອ້າວ ສະບາຍດີເນາະ. ສະບາຍດີ. ໂດຍ ຄລິບນີ້ໄປໄວມາໄວພີ່ນ້ອງເອີຍ.